ພໍ່ທັງແມ່ມາຮອດ ຖ້າແມ່ມາຮອດຈັກໜ່ອຍ ກໍຊິພິທີລົງສົບ ໄດ້ພາກັນ ມັນຊິຄັກຊິແນ່. ປົກຄອງບ້ານ ແນວໂຮມບ້ານເນາະ ເຂົ້າມາເປັນຫຼັກໃນບ້ານເຮົາ ເຮືອນລາວສະໜາມໄຊ ບ້ານລາຊະວົງເນາະ ລາຊະວົງໄຊ ຈະໄດ້ປຶກສາຫາລືໃນການບຳເພັນກຸສົນ ໃນຊ່ວງບຳເພັນກຸສົນຫາພະອາຈານຄຳໄວ ພໍ່ແມ່ຄູບາອາຈານ ອອກຕົນຍາດໂຍມ ພາກັນມາຈັດມາແຈງ ມາເບິ່ງມາແຍງນຳກັນ ຕັ້ງແຕ່ເຊົ້າມາຮອດນີ້ ກໍຊິໄດ້ເອົາສະລີລະຮ່າງກາຍຂອງທີ່ຢູ່ໃນໂລງວ່າຊັ້ນຊະ ເຮົາຈະໄດ້ຈັດງານເອົາຕາມສົມຄວນທາງບ້ານເຮົາ ທິດໜຶ່ງບໍ່ ສອງທິດ ສອງທິດເນາະ ແນວນັ້ນບໍ່ ສະເໜີສອງທິດ ສອງທິດ ທາງວັດກັບທາງບ້ານນີ້ລະ ສອງທິດກໍເລີ່ມແຕ່ມື້ນີ້ໄປ ສອງທິດ ໄລ່ມື້ໂລດແຫຼະ ໃຫ້ມັນໄລ່ມື້ ແຕ່ວ່າສອງທິດ ເອົາວັນທີໃດ ເອົາວັນທີ ປະຕິທິນ ວັນທີ 18 ທີ 19 ວ່າໄປເນາະ ເພາະວ່າວັນທີ ດຽວນີ້ກໍວັນທີ 6 ເນາະ ມື້ນີ້ເນາະ ວັນທີ 6 ໄລ່ໄປສອງທິດກໍຕົກຢູ່ວັນທີ 26 ພຸ້ນແຫຼະມື້ນີ້ ເວົ້າວັນທີໂລດແຫຼະ ສອງທິດ ກະດູກຽມ ຫຼືວ່າທິດເຄິ່ງ ທິດປາຍບໍ່ ຫຼືວ່າ ນຳເລກເນາະ ຫຼືວ່າຊິແມ່ນສອງທິດ ເອົາວັນສຸກເສົາທິດບໍ່ ວັນເສົາວັນທິດນີ້ແຫຼະເນາະ ໃນເມືອງ ຫຼືວ່າ ໄລ່ສອງທິດໄປ ໄລ່ເບິ່ງ ໄລ່ສອງທິດກໍ 26 ບໍ່ ນີ້ວັນທີ 6 ຫຼືວ່າ 29 ບໍ່ ເບິ່ງດູເລກ ທີ 26 ເບິ່ງດູ ທີ 26 26 ວັນພຸດ ຕົກກຽມເນາະ ວັນເສົາ ວັນທີ 22 ນັ້ນແຫຼະ 22 ແຕ່ກໍສອງທິດເນາະ ເກືອບສອງທິດແລ້ວເນາະ ເອົາໄວ້ສອງທິດເນາະ ບໍ່ ສຸພີ ໄວ້ສອງທິດບໍ່ ຫຼືວ່າແນວໃດ ແລ້ວແຕ່ເພິ່ນບໍ່ ທັງບ້ານທັງວັດນັ້ນແຫຼະ ເປັນເອກະພາບກັນ ໄດ້ແລ້ວ ຍາດໂຍມມາເດ້ ເພິ່ນມີບໍ່ ເຈົ້າອາວາດເພິ່ນວ່າເອົາໄວ້ສອງທິດ ຫຼືວ່າດົນເກີນໄປ ເຫັນດີນຳບໍ່ ຫຼືວ່າແນວໃດ 22 ເດືອນ 8 ເດືອນນີ້ລະ ວ່າຊັ້ນນະ ຈຶ່ງໄວ້ອັນນັ້ນ ເພິ່ນກໍຊິໄດ້ຂ່າວອີກເທື່ອໜຶ່ງ ບໍ່ແມ່ນເດືອນ 9 ບໍ່ ບັດນີ້ ເດືອນ 9 ຕິ ບັດນີ້ ຂ່າວບຸນ ອໍ ເດືອນ 9 ລາວແລ້ວ ແມ່ນ ເດືອນ 9 ລາວ ມັນ ກຳນົດການ ມັນໝົດແລ້ວເດ້ບັດນີ້ ເດືອນອັນນີ້ ທິດໜ້າກໍເບິດເດ້ ເດືອນ 8 ມື້ນີ້ແຮມ 8 ຄ່ຳແລ້ວເດ້ ເຮົາກໍຊິໄດ້ບຳເພັນບຸນກຸສົນ ສົດອະພິທຳສົບ ຫຼືວ່າເຮັດສັງຄະທານ ຕາມຄວາມເໝາະສົມ ວ່າເຮົາຊິເຮັດສັງຄະທານໃນເທດສະບານເນາະ ເຮົາທັງໃນທ່ານເຈົ້ານະຄອນເນາະ ມີຫຍັງເພີ່ມຕື່ມ ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຂໍຖວາຍຄວາມເຄົາລົບຄະນະສົງອັນມີພະເດດພະຄຸນພໍ່ທ່ານປາ ເປັນປະທານຢູ່ໃນຂະນະນີ້ ນັບຖືຮັກແພງສັດທາຍາດໂຍມເນາະ ມື້ນີ້ກະຖືວ່າເປັນອີກມື້ໜຶ່ງທີ່ພວກເຮົາທັງຫຼາຍສູນເສຍບຸກຄະລາກອນອັນສຳຄັນໃນທາງພຸດທະສາສະໜາ ກໍຄືພະອາຈານຄຳໃບ ແຕ່ວ່າເປັນຈັ່ງໃດກະ ເມື່ອເພິ່ນລົ້ມຫາຍຕາຍຈາກພວກເຮົາໄປແລ້ວ ກະພວກເຮົາຜູ້ຢູ່ເບື້ອງຫຼັງກະຊິເຮັດແນວໃດໃຫ້ມັນຈົບມັນງາມ. ກະຢ່າງທີ່ພະເດດພະຄຸນພໍ່ທ່ານໃຫຍ່ເພິ່ນໄດ້ໃຫ້ທິດເຍືອງທາງເມື່ອກີ້ນີ້ ວ່າເຮົາຈະບຳເພັນບຸນກຸສົນຢູ່ ບຳເພັນບຸນຫາສະລີລະຮ່າງກາຍກັນຈັກມື້ ຈະເອົາສົບຂອງອັນນັ້ນໄວ້ຈັກມື້ ກະເອົາຕາມທາງຄະນະສົງວັດກັບບ້ານ ແລ້ວກະອັນນັ້ນ ຍາດຕິພີ່ນ້ອງ ເປັນພໍ່ເປັນແມ່. ອັນນີ້ກະໄດ້ຕົກລົງກັນວ່າວັນທີ 22 ເນາະ. ອັນນີ້ກະຊິໄດ້ແຈ້ງທາງຫ້ອງການໄດ້ໝູນວຽນກັນມາດູແລ ມາອົບມາອຸ່ນນຳແຕ່ລະມື້ ແຕ່ລະມື້. ວັນທີ 22 ຈະຖືກວັນເສົາ ຖືກວັນເສົາ ຂຶ້ນ 9 ຄ່ຳ ເດືອນ 9 ລາວ ຂຶ້ນ 9 ຄ່ຳ ເດືອນ 9 ລາວ. ອັນນີ້ເນາະ ຫຼາຍໆຢ່າງເນາະ ກະເຫັນດີເຫັນງາມນຳພໍ່ທ່ານ ອັນນີ້ເນາະ ກະມີສ່ຳນັ້ນເທົ່ານັ້ນ ມີແຕ່ເຮົາທັງຫຼາຍໄດ້ຊ່ອຍກັນອົບອຸ່ນ ແລ້ວກະສ້າງນ້ຳທຳບຸນອຸທິດສ່ວນບຸນສ່ວນກຸສົນຫາເພິ່ນເນາະ. ຂໍນະມັດສະການຄຸນພໍ່ທ່ານ. ເພີ່ມເຕີມ ມີຫຍັງມາເວົ້າເພີ່ມເຕີມ? ໂດຍນະມັດສະການເຈົ້າຄຸນພໍ່ທ່ານ ແລະ ຄູບາອາຈານທຸກທ່ານທຸກອົງ ທີ່ເຄົາລົບນັບຖືຢ່າງສູງ. ໂດຍກະໃນວາລະຊາປະນະກິດສົບຂອງພະອາຈານຄຳໄບ ໄຊປັນຍາ ແມ່ນວັນທີ 21 22 ສິງຫາ ກົງກັບອັນຂຶ້ນ 8 ຄ່ຳ 9 ຄ່ຳ ເດືອນ 9 ເປັນມື້ຊາປະນະກິດສົບເນາະ. ອັນຕໍ່ໄປນີ້ກະແມ່ນ ເຮົາກະໄດ້ສຸມະຕິກາ 4 ໂມງແລງ 4 ໂມງແລງວ່າຈະມົນຄູບາອາຈານມາສຸມະຕິກາ ມື້ໜຶ່ງສີ່ອົງ ມື້ລະສີ່ອົງ ເອົາຫົກບໍ່? ຄືບໍ່ເອົາແປດຊະ ເອົາແປດອົງຊະເນາະ ເອົາແປດອົງ ມື້ໜຶ່ງ ມື້ແປດອົງ ມື້ຄູບາອາຈານ ມອບໃຫ້ທາງຫ້ອງການ ມົນຄູບາອາຈານມາ. ໂດຍ ມື້ແລງຜູ້ໃຊ້ເນາະ ໂດຍ ກະຂອບຕົນຍາດໂຍມເດີ ທັງເຖົ້າແກ່ນາໂຮມ ທັງສີລະວັດເຮົາເດີ ຂອບຕົນຍາດໂຍມທັງແມ່ຕູ້ແມ່ຍ່າເນາະ ມົນ ເຮົາຈະໄດ້ມົນຄູບາອາຈານມາແປດອົງແຕ່ລະມື້ເນາະ ເປັນເຈົ້າພາບເຈົ້າສັດທາ ຖວາຍບາງປັດໄຈເດີ ຖວາຍບາງປັດໄຈ ຖວາຍຄູບາອາຈານ ນີ້ສັດທາຕົນຍາດໂຍມ. ສຳລັບອັນສົບເມນນະແມ່ນ 45,000 ບາດ ທັງສົບທັງເມນທັງອັນນັ້ນນະ ໂຕະຕັ້ງເຕັນນະ 45,000 ບາດເດີ ສັດທາລົມກັບທາງໂລງສົບເພິ່ນແລ້ວເນາະ. ນີ້ 17 ມື້ ເປັນເວລາ 17 ມື້ ນັບແຕ່ມື້ນີ້ໄປ 17 ວັນເນາະ. ສັດທາຕົນຍາດໂຍມເຮົາ ເປັນເຈົ້າພາບເຈົ້າສັດທາ ເປັນເຈົ້າພາບສຸມະຕິກາ ແລະກະເປັນເຈົ້າພາບທັງໂລງສົບເມນແດ່ເນາະ ແມ່ຕູ້ແມ່ຍ່າເຮົາເດີ. ສາທຸ. ກະສົງນ້ຳສົງຫຍັງກະໝົດແລ້ວ ບັດນີ້ ທັງວັດທັງເມືອງ ທັງບ້ານ ທັງຍາດຕິພີ່ນ້ອງ ເປັນເອກະພາບກັນ ໃນການກຳນົດເວລາທີ່ຈະປົງສົບ. ປີຕໍ່ໄປເຮົາກໍເຮັດໃຫ້ມາບຳເພັນບຸນກຸສົນໃຫ້ນີ້ແຫຼະ ສະລີລະຮ່າງກາຍເພິ່ນເອົາເຂົ້າໃສ່ໂລງ ແລ້ວກໍມອບໃຫ້ທາງໂລງສົບເຂົາເຈົ້າພິທີຕໍ່ໄປເນາະ. ຮັລໂຫຼ ເອົາ ພວກອັນລູກສົບເນາະ ເອົາເຂົ້າມາ ເອົາຕັ້ງກະທູ້ຂຶ້ນມາ ເອົາເຂົ້າມາ ເຂົ້າມາ ສຳມະນາກັນ ລະດົມຄວາມຄິດເພື່ອປະກອບເຂົ້າສະນັ້ນ. ມັນໄດ້ເປັນເອກະພາບ ຫຼືວ່າເປັນຄວາມຮູ້ທີ່ເຮົາມີຕໍ່ ມັນໄດ້ເຫັນອົງການໂລກກັບວຽກຂະໜາດເລື່ອງສິ່ງນີ້ ທາງດ້ານໃດດ້ານໜຶ່ງກໍໄດ້ ບໍ່ໄດ້ເຮັດຫຍັງເດ້ ພະຍາຍາມລະບຽບຫຼັກການ. 300,000 ຢູ່ ໂຮງໝໍປີກາຍໝົດ 300,000. ເປັນເຄື່ອງເປັນຫຍັງລະ ແມ່ນບໍ່? ຖາມຜູ້ນີ້ ຖາມແຕ່ບໍ່ທັນໄດ້ຕາຍ ຢ້ານວ່າມີຄັນມີຫຍັງຢູ່ ຖາມໃຫ້ລາວ ຖາມບໍ່ທັນຕາຍ ມັນຈອດກັນນັ້ນກໍຖາມ ມີຫຍັງ ແສງສີ ມີຢູ່ບໍ່ ຂໍໜຶ່ງ ມີເງິນຕະກີ້ບໍ່? ບໍ່ມີເງິນຕະກີ້ນະ ບໍ່ໄດ້ເບິ່ງ ເບິ່ງກ່ອນເດ້ ເຈົ້າໜ້າ ຄັບ ຊິມາກິນທານຕຳຫຼັງນຳເພິ່ນ ຄືໂທລະສັບ. ໂອ້ ຂອງງາມ ຖ່າຍຂອງໄວ້.